ເປັນນຳເຈົ້າເຮັດວຽກໜັກນີ້ບໍ່ນ້ອງຕຸ້ມເອີຍ? ເຈົ້າບໍ່ຕ້ອງແບກໜັກເດີນ້ອງຕຸ້ມ ອາຢ້ານເຈົ້າບໍ່ເຊົາຈັກເທື່ອໄດ໋. ຢ້ານອີກຢ່າງໜຶ່ງຄືຢ້ານນ້ອງຕຸ້ມມີລູກຢູ່ແຫຼະ ຖືພາມາອີກພໍແຮງເລີຍ. ຢາກໄດ້ຢູ່ບໍ່ນ້ອງຕຸ້ມດຽວນີ້ນະ? ບໍ່ຢາກໄດ້. ຖາມຜົວແລ້ວ ຜົວຢາກໄດ້ບໍ່ດຽວນີ້? ໃຫ້ມັນເປັນແບບນີ້ເດີນ້ອງຕຸ້ມເດີ. ໃຫ້ມາຈັ່ງໃດ 3 ເດືອນເຂົ້າມາແລ້ວທ້ອງປຸ້ງແລ້ວບໍ່ເອົາໄດ໋ນ້ອງຕຸ້ມ. ປ້າ ອ້າຍຄິດງໍຢ່າງໜຶ່ງ ບາດປວດຖ່າຍປວດຫຍັງຊິເຮັດແນວໃດເນາະ ຝົນຕົກແບບນີ້. ເຈົ້າເຂົ້າປ່າບໍ່ນ້ອງຕຸ້ມ? ແຖວນີ້ເຂົາເຈົ້າກໍ ຫ້ອງນ້ຳກໍບໍ່ມີໃຜແລ້ວເດ້ເນາະ ພາກັນເຂົ້າປ່າໝົດເລີຍ. ໂດຍ ໄກບໍ່? ປ່າໃກ້ໆນີ້. ຫ້ວຍ ຄັນສົມມຸດວ່າໄປພ້ອມກັນ ໄປເຈີກັນຊິເຮັດແນວໃດນ້ອງຕຸ້ມ? ຈະເອເລີຍແມ່ນບໍ່? ທາງເຂົ້າໄປບ້ານນ້ອງຕຸ້ມພີ່ນ້ອງ ເບິ່ງຝັ່ງນັ້ນຝົນ ປ້າ ຈົນບໍ່ເຫັນພູພີ່ນ້ອງ. ແຕ່ວ່າບໍ່ຮູ້ວ່າທາງເຂົ້າບ້ານນ້ອງຕຸ້ມນີ້ຊິເພສ່ຳໃດ. ອັນນີ້ກໍຫາກໍມາຮອດເຄິ່ງທາງພີ່ນ້ອງ ແຕ່ວ່າມັນໄດ້ຂຶ້ນພູລົງພູແບບນີ້ລະ ເຮົາບໍ່ໄດ້ເຂົ້າມາດົນແລ້ວເດ້ພີ່ນ້ອງ. ແຕ່ກ່ອນນະເຂົ້າມາຕະຫຼອດຢູ່ ຊ່ວງນ້ອງຕຸ້ມເກີດລູກ ແຕ່ວ່າດຽວນີ້ເຮົາກໍໄປທາງອື່ນຫຼາຍກວ່າ. ຂ້າງໆກໍຊິເປັນສວນມັນຕົ້ນ ແລ້ວກໍສວນຢາງພາລາ. ຝົນມາແລ້ວ. ຕອນເຮົາມາຄັ້ງລ່າສຸດນັ້ນ ທາງເຂົ້າບ້ານນ້ອງຕຸ້ມນະເພ ແຕ່ວ່າບໍ່ຮູ້ວ່າຊິເປັນແນວໃດດຽວນີ້ ຝົນຕົກຄູ່ມື້ແບບນີ້. ຝົນເມັດບັກໃຫຍ່ບັກໃຫຍ່. ມື່ນມັນໂຄ້ງແດ່ ມັນຂອນໄມ້. ເຫັນບໍ່ພີ່ນ້ອງ ນ້ຳມັນເຊາະນະ ແຮງເພເດ້ ເຊາະໄປເລີຍ ຕິດໄມ້. ເຫັນບໍ່ ນ້ຳມັນເຊາະ ຈັ່ງໃດກໍເພໝົດແຫຼະ. ກໍຈະ ໜ້າຈະແປງແລ້ວ ໂຕກ່ອນໜ້ານີ້ແຮງໜັກ ແປງແປັບດຽວກໍເພພີ່ນ້ອງ ຄັນວ່ານ້ຳມັນເຊາະແບບນີ້. ມັນເປັນໄງດີແບບນີ້ ອໍ ນ້ຳໄຫຼແຮງເນາະ ຝົນຕົກແຮງເດ້ເມື່ອກີ້ນີ້. ເບິ່ງພີ່ນ້ອງ ນ້ຳໄຫຼມາແຕ່ເທິງພີ້ ອໍ ຈົນໄຫຼຈາກໆ ຈາກເລີຍ ມັນໄຫຼມາ. ໂອ້ ໜ້າຈະຫຼາຍເຕີບແຫຼະ ບາດເຮົາອອກມານີ້ຄືຊິເພຢູ່ດອກທາງນີ້. ມັນຝົນຕົກໃຫ້ນ້ຳຖ້ວມ. ໂອ້ຍ ກວາງຍັງບໍ່ໄດ້ເອົາໄມ້ມາໃສ່ຢູ່ ມັນຊິບໍ່ປືດບໍ່? ເຮົາບໍ່ອອກແຕ່ດົນແລ້ວແຫຼະພີ່ນ້ອງ ມື້ອື່ນ ມື້ອື່ນຕະຫຼອດ. ດຽວໄປຖາມເບິ່ງນ້ອງຕຸ້ມກ່ອນ ນີ້ນ້ອງຕຸ້ມພໍດີມາ ໄປຫຼົບຝົນຕິ. ກາບສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປີ Channel. ມື້ນີ້ເຮົາມາຫານ້ອງຕຸ້ມພີ່ນ້ອງ ກໍບໍ່ໄດ້ເຂົ້າມາຫານ້ອງກໍເປັນທິດແລ້ວເດ້ ດົນເຕີບແລ້ວເຮົາບໍ່ໄດ້ມາ ກໍຄືເຮົາແລ່ນໄປເຂດຊາຍແດນ. ມື້ນີ້ກໍວ່າຊິໄປເດີພີ່ນ້ອງ ຊາຍແດນໂຕຜູ້ລາວພິການນັ້ນນະພີ່ນ້ອງ ໂຕພໍ່ແມ່ໂຍນລົງແຕ່ເຮືອນນັ້ນແຫຼະ ໄມ້ເຮືອນເພິ່ນວ່າຊິເອົາມາສົ່ງມື້ນີ້ ແຕ່ວ່າໜ້າຈະຝົນຕົກນີ້ແຫຼະ ເພິ່ນມາບໍ່ໄດ້ ກໍເລີຍເລື່ອນໄປເປັນມື້ອື່ນ. ມື້ອື່ນເຮົາໜ້າຈະໄດ້ໄປເນາະພີ່ນ້ອງ ດຽວຖ້າຕິດຕາມເບິ່ງ. ແລ້ວກໍມື້ນີ້ນະ ເຮົາເຂົ້າມາທາງຍາກຕາມທີ່ພີ່ນ້ອງເຫັນນັ້ນແຫຼະ ປ້າ ທາງນ້ຳເຊາະພີ່ນ້ອງເອີຍ ບາດເຮົາອອກນີ້ແຫຼະແຮ່ງຊິຍາກຕື່ມ. ກະປີບໍ່ເຂົ້າໃຈຢ່າງໜຶ່ງກໍຄື ເຂົາເຈົ້າເຮັດຫ້ອງນ້ຳວ່າງອີ່ຫຍັງຮຽບຮ້ອຍແລ້ວ ແຄ່ນີ້ຊື່ໆ ພີ່ນ້ອງ ຫາຫຼັງຄາມາໃສ່ ຕັດໄມ້ເລັກໆນ້ອຍໆມາໃສ່ກໍໄດ້ໃຊ້. ກໍບໍ່ໄດ້ໄປຖ່າຍຢູ່ປ່າ ມາເຂົ້າຫ້ອງນ້ຳໃກ້ເຮືອນກໍສະບາຍ. ບໍ່ແມ່ນແຕ່ອັນນີ້ເດ້ພີ່ນ້ອງ ທຸກຫຼັງຄາເຮືອນ ອັນນີ້ກໍແມ່ນ ຟາກນັ້ນກໍແມ່ນ ແຕ່ວ່ານັ້ນມີເດັກນ້ອຍສອງສາມອັນ. ເຂົາເຈົ້າເຮັດຫ້ອງນ້ຳແບບນີ້ແຫຼະ ແຕ່ວ່າເຮັດພໍກະເທີນນະພີ່ນ້ອງ ເຮັດບໍ່ໄດ້ໃຊ້. ແຕ່ອັນນີ້ມັນເປັນໂຄງການ ເຂົາເຈົ້າມາລົງ. ດຽວວ່າຈະໃຫ້ຖ່າຍແລ້ວ ກະປີຈະໄປຖາມ. ປ້າ ພີ່ນ້ອງ ຕາຍແລ້ວແບບນີ້ ຕັ້ງແຕ່ເຮົາໃສ່ໃຫ້ຕັ້ງແຕ່ມື້ນັ້ນ ກວາງຍັງບໍ່ໄດ້ໄປຫາອັນນັ້ນມາໃສ່ຢູ່ ໄປຫາຕັດໄມ້ຕັດຕອກມາໃສ່ຢູ່ພີ່ນ້ອງເອີຍ. ຈັກຊີວິດບໍ່ເດ້. ສະບາຍດີອີ່ຫຼ້າ. ສະບາຍ ບໍ່ໄດ້ມາຫາຫຼາຍມື້ແລ້ວ. ມື້ໃດອາກອງຊິໄປຕັດໄມ້ມາໃສ່ນ້ອງຕຸ້ມ? ບອກຜົວແລ້ວ? ບອກວ່າໄປໃຫ້ ອາກອງວ່າແນວໃດກໍ? ອາກອງວ່າແນວໃດນ້ອງຕຸ້ມ? ຍັງເຮັດໄຮ່ຢູ່. ໂອ້ ຍັງເຮັດໄຮ່. ບໍ່ຢ້ານຫຼັງຄາເປີດບໍ່? ຢ້ານ. ຄືວ່າຕອນນັ້ນກໍຍັງບໍ່ໄດ້ເຮັດໄຮ່ຕົວະ ຕັ້ງແຕ່ມາໃສ່ໃຫ້ແຕ່ຕອນນັ້ນ ຍັງບໍ່ໄດ້ເຮັດແມ່ນບໍ່ຕອນນັ້ນ? ເຈົ້າບໍ່ຢ້ານບໍ່ນ້ອງຕຸ້ມ? ນອນຢູ່ບັດຕື່ນມາບໍ່ມີຫຼັງຄາ. ແຕ່ວ່າອັນນີ້ ຂາດດອງ. ຮະ? ດອງ. ດອງ. ດອງຢູ່ບ້ານ. ເອີ ດອງຢູ່ບ້ານ. ອ້າວ ແຕ່ແລ້ວດອງແລ້ວຄົນຕາຍອີກ. ແລ້ວດອງແລ້ວຄົນຕາຍ. ຢູ່ໃນບ້ານຢູ່ໃກ້ໆນີ້. ພີ່ນ້ອງກັນບໍ່? ພີ່ນ້ອງ. ເຮັດດອງຍັງບໍ່ແລ້ວ. ຍັງ. ບໍ່ປຽກຫວານ້ອງຕຸ້ມຢູ່ໃນເຮືອນເຈົ້ານະ? ປຽກໜ້ອຍໜຶ່ງ. ບໍ່ໄດ້ແພບັນມາຄຸມບໍ່ຊະ? ເປີດ. ບໍ່ເປັນລີວ່າຊິເອົາແພບັດມາໃຫ້ເຈົ້າ ມື້ນີ້ລະໜ້າຈະບໍ່ໄດ້ເຂົ້າແລ້ວ ຝົນຕົກແບບນີ້. ອາກວາງໄປໃສນ້ອງຕຸ້ມມື້ນີ້ນະ? ເມືອ. ເມືອແລ້ວ. ໄປຫຼິ້ນບໍ່? ໄປເບິ່ງໜັງ ໄປຫຼິ້ນ. ບໍ່ຄິດຮອດຜົວບໍ່ນ້ອງຕຸ້ມ? ອ້າວ ເປັນຫຍັງບໍ່ຄິດຮອດອີ່ລະ? ກວາງໄປຫາຜູ້ສາວເລີຍ. ບໍ່ຢ້ານບໍ່? ບໍ່ຢ້ານຜົວໄປຫາຜູ້ສາວບໍ່? ຍ້າຍລົດກັບ ແລ້ວຄືປະເຈົ້າໄວ້ຢູ່ເຮືອນ ຟ້າຮ້ອງຈຶ້ມໆນີ້ ຢ້ານຢູ່ບໍ່ນ້ອງຕຸ້ມ? ຟ້າຮ້ອງນີ້ຢ້ານບໍ່? ບໍ່ແລ່ນບໍ່ ຄັນມັນຮ້ອງດັງໆນີ້? ອ້າຍເບິ່ງເຈົ້າຄືຊິໄຫ້ນີ້ນະນ້ອງຕຸ້ມ. ບໍ່ໄຫ້ ເພາະນ້ຳຕາຍິ້ມປໍຢູ່. ເຈົ້າຢ້ານຟ້າ. ເຈົ້າຢ້ານຟ້ານີ້. ຝົນຕົກ ເມື່ອກີ້ນີ້ຕົກແຮງບໍ່? ອ້າວ ທາງເຂົ້າເຮືອນເຈົ້າຂະໜາດເລີຍນະນ້ອງຕຸ້ມເອີຍ. ເຫັນແລ້ວບໍ່? ນ້ຳມັນເຊາະທາງຂາດແລ້ວ ບັດໄດ້ອອກໄປແຮງກະແຕັກ. ໃຫ້ເບິ່ງເຈົ້າໜ້າຄືໄຂ້ ນ້ອງຕຸ້ມ ຈະເປັນອີ່ຫຍັງນີ້ລະ? ເຈົ້າເຫັນໜ້າຕົວເອງຢູ່ບໍ່? ຫຍັບອອກມາ ບໍ່ຕ້ອງຢູ່ກ້ອງຕົ້ນໄມ້ນ້ອງຕຸ້ມ. ໃຫ້ເບິ່ງໜ້າເຈົ້າຄືໄຂ້ແທ້ນ້ອງຕຸ້ມເອີຍ. ເຈົ້າບໍ່ໄດ້ຖືຜ້າບໍ່? ເຈົ້າຮູ້ໄດ້ແນວໃດນ້ອງຕຸ້ມບໍ່ໄດ້ຖືຜ້າ? ເຈົ້າກວດເບິ່ງບໍ່? ເຄີຍກວດ ໄປກິນນ້ຳຮ້ອນ. ຮະ? ເຈົ້າກິນຢາບໍ່? ກິນນ້ຳຮ້ອນ. ກິນນ້ຳຮ້ອນແລ້ວໜ້າໄຂ້. ແມ່ນບໍ່ອີ່ຫຼ້າ? ຄັນຢາກແນ່ໃຈແລ້ວໄປຊື້ອັນກວດມາກວດເດີນ້ອງຕຸ້ມເດີ. ຫາກະເກີດລູກວັນໜຶ່ງຊິມາຖືພາອີກບໍ່ໄດ້ໄດ໋ນ້ອງຕຸ້ມ. ຈະໄປສັກບໍ່ນ້ອງຕຸ້ມ? ຢາກກິນຢາ. ຢາກກິນຢາ. ເຈົ້າເຄິ່ງໆກາງໆແລ້ວນ້ອງຕຸ້ມເອີຍ. ເຈົ້າອາຍບໍ່? ແລ້ວບໍ່ໄດ້ເຂົ້າມາດົນແລ້ວ ເຈົ້າອາຍບໍ່? ບໍ່ເປັນລີ ບໍ່ໄດ້ເຂົ້າມາຫາເຈົ້າຈັກມື້ແລ້ວນ້ອງຕຸ້ມເອີຍ? ລືມແລ້ວ. ລືມ. ດົນບໍ່? ຮອດບໍ່ທິດໜຶ່ງ? ເຈົ້າເປັນໄດ້ອາຍລະ ຢ້ານແຮງດຽວນີ້ນະ. ເຂົ້າໄປຢູ່ໃນເຮືອນ ເຂົ້າບໍ່? ເຂົ້າໄປຢູ່ໃນເຮືອນນະ. ເອົ້າ ໄປ ເຂົ້າໄປຢູ່ໃນເຮືອນໄປລະ ໄປ. ໃນເຮືອນກໍຢ້ານອີກ. ອາກວາງຄືບໍ່ມາຢູ່ນຳເຈົ້ານ້ອງຕຸ້ມ ຟ້າຮ້ອງແບບນີ້? ບໍ່ຢ້ານເມຍຢ້ານບໍ່? ກວາງກໍຮູ້ບໍ່ເຈົ້າຢ້ານນະ? ໂອ້ ຮູ້ພັດໄປຫຼິ້ນເສີຍ ບໍ່ໄດ້ຕິແບບນີ້ນະ. ມາແລ້ວ. ເຈົ້າເຮັດຫຍັງກິນນ້ອງຕຸ້ມມື້ນີ້ນະ? ກິນເຂົ້າກັບຫຍັງມື້ນີ້ລະ? ກິນໜໍ່ໄມ້. ຄິດວ່າຊິຕົ້ມໄກ່ນ້ອຍນີ້ຊັ້ນດອກ. ໃຜໄປຫາໜໍ່ໄມ້? ເຈົ້າໄປຫາ ໄກບໍ່ອີ່ລະ? ເອີ ມາແຕ່ໄຮ່ແລ້ວກໍຫາໜໍ່ໄມ້ມາເລີຍ. ຫຼາຍບໍ່? ພໍໄດ້ແກງ. ຍັງບໍ່ໄດ້ປອກ. ຍັງບໍ່ໄດ້ປອກຢູ່. ຜູ້ໃດຊິເຮັດກິນນະອີ່ຫຼ້າ? ເຈົ້າ. ແຊບບໍ່ນ້ອງຕຸ້ມ? ບໍ່ເຄັມບໍ່? ເຈົ້າກໍແກງໜໍ່ໄມ້ເປັນບໍ່ນ້ອງຕຸ້ມ? ເຮັດແຕ່ດົນ ເຮັດແຕ່ນ້ອຍພຸ້ນແມ່ນບໍ່? ເຄັມບໍ່ໄດ້ ໄດ້ຖືກອາກວງຮ້າຍໄດ້. ບໍ່ເປັນຫຍັງ ພໍດີກິນກັບເຂົ້າແມ່ນບໍ່ນ້ອງຕຸ້ມ? ເຄັມກະ ໝີ່ເຈົ້າກິນບໍ່ນ້ອງຕຸ້ມ? ໝົດລະໝີ່ເຈົ້າ ໝົດລະ. ປາກະປ໋ອງນີ້ໝົດລະ. ກິນໜໍ່ໄມ້ ຫາໜໍ່ໄມ້ມາກິນ. ເຈົ້າໄປໃສແດ່ນ້ອງຕຸ້ມມື້ນີ້ນະ? ບໍ່ໄດ້ໄປໃສ ໄປແຕ່ໄຮ່. ບໍ່ໄດ້ໄປໃສ ເພິ່ນໄປໄຮ່. ອັນນັ້ນແຫຼະ ນ້ອງຕຸ້ມກໍຈະເອີ້ນວ່າໄປ. ອີ່ຫຼ້າເອີຍ ໄຮ່ເຈົ້າຢູ່ແຖວໃດນ້ອງຕຸ້ມ? ຂ້າມພູຕົວນີ້ບໍ່? ໄປໄກບໍ່ນ້ອງຕຸ້ມ? ບໍ່ໄດ້ໄກ ແຕ່ວ່າຂ້າມພູໄປກໍວ່າເຕີບໜຶ່ງຢູ່. ປ້າ ອ້າຍຄິດງໍຢ່າງໜຶ່ງ ບັດປວດຖ່າຍປວດຫຍັງຊິເຮັດແນວໃດເນາະ ຝົນຕົກແບບນີ້. ເຈົ້າເຂົ້າປ່າບໍ່ນ້ອງຕຸ້ມ? ແຖວນີ້ເຂົາເຈົ້າກໍ ຫ້ອງນ້ຳກໍບໍ່ມີໃຜແລ້ວເດ້ເນາະ. ພາກັນເຂົ້າປ່າໝົດເລີຍ. ໂດຍ ໄກບໍ່? ເອີ ປ່າໃກ້ໆນີ້. ຫ້ວຍ ຄັນສົມມຸດວ່າໄປພ້ອມກັນ ໄປເຈີກັນຊິເຮັດແນວໃດນ້ອງຕຸ້ມ? ຈ໊ະເອເລີຍແມ່ນບໍ່? ເຄີຍບໍ່ນ້ອງຕຸ້ມ? ຄັນໄປເຈີ ຄັນສົມມຸດວ່າເຂົາເຈົ້າມາ ເອີ ຂ້ອຍຢູ່ນີ້ເດີ ຂ້ອຍຢູ່ນີ້ເດີ ແມ່ນບໍ່ນ້ອງຕຸ້ມ? ໄປແລ້ວໄປຈ໊ະເອ ຈັກຊິເຮັດແນວໃດເນາະ. ບັດກາງຄືນກໍເຂົ້າປ່າຄືກັນບໍ່? ໂອ້ ເຈົ້າບໍ່ຢ້ານບໍ່ນ້ອງຕຸ້ມ? ຈຳເປັນແລ້ວເນາະ ແລ່ນເລີຍແມ່ນບໍ່? ເຈົ້າກໍແລ່ນບໍ່ນ້ອງຕຸ້ມ ກາງຄືນນີ້? ຜົວເຈົ້າບໍ່ພາໄປບໍ່ອີ່ຫຼ້າ? ພາໄປ. ຈຳເປັນແລ້ວເຂົ້າປ່າ ຄັນວ່າຫ້ອງນ້ຳອັນນີ້ແລ້ວກໍຍັງໄຄເຂົ້າຫ້ອງນ້ຳຢູ່ນີ້. ຄືບໍ່ອັນນັ້ນອີ່ຫຼ້າເອີຍ ຄັນສົມມຸດວ່າເຈົ້າມາແຕ່ໄຮ່ ເຈົ້າເຫັນໄມ້ສ່ຳໃດສ່ຳໜຶ່ງ ເຈົ້າກໍເກັບມາມື້ລະທ່ອນ ມື້ລະທ່ອນ ເຈົ້າກໍໃຫ້ອາກວງເອົາມາມື້ລະທ່ອນ ມັນບໍ່ໄດ້ໜັກດອກນ້ອງຕຸ້ມເອີຍ. ກວ່າເຈົ້າໄປໄຮ່ຢູ່ດອກ ບໍ່ໄດ້ແບກໜັກຕິນ້ອງຕຸ້ມ? ບໍ່ໄດ້ເຮັດວຽກໜັກຕິ? ຫ້ວຍ ບັດນີ້ກໍສະແດງວ່າໜັກແລ້ວນີ້ນະ. ລະວັງແດ່ອີ່ຫຼ້າເອີຍ ຮັກສາຕົວເອງໃຫ້ມັນດີເດີ. ດຽວນີ້ເຈົ້າບໍ່ໄດ້ເປັນຫຍັງລະຕິ? ບໍ່ໄດ້ເຈັບຫຍັງລະຕິ? ໃຫ້ດີເດີນ້ອງຕຸ້ມເດີ ຄັນດີກະເຮັດວຽກເຮັດງານໄດ້ປົກກະຕິ ແຕ່ວ່າຜ່ອນວຽກໜັກກ່ອນ ເຮັດວຽກເບົາໆໄປກ່ອນອີ່ຫຼ້າເອີຍ. ເລືອດອອກອີ່ຫຍັງກະເຊົາໝົດລະ? ເລືອດອອກນະ? ຍັງຢູ່. ເອົ້າ ຄືເປັນແບບນັ້ນ? ຫຼາຍບໍ່ນ້ອງຕຸ້ມ? ອອກຕະຫຼອດເລີຍບໍ່? ບໍ່ຫຼາຍ ແຕ່ມັນອອກຕະຫຼອດແມ່ນບໍ່? ຈັກເປັນອີ່ຫຍັງເດ. ຄັນຜູ້ໃດຮູ້ຄອມເມັນມາໄດ້ເດີພີ່ນ້ອງ ດຽວກະປີຊິໄປໄລ່ອ່ານເບິ່ງຄອມເມັນ. ອັນນີ້ກໍບໍ່ຮູ້ໄດ໋ ເພາະວ່າທີ່ຜ່ານມາກໍພານ້ອງໄປປົວ ພານ້ອງໄປຮັກສາໝົດແລ້ວ. ເປັນນຳເຈົ້າເຮັດວຽກໜັກນີ້ບໍ່ນ້ອງຕຸ້ມເອີຍ? ເຈົ້າບໍ່ຕ້ອງແບກໜັກເດີນ້ອງຕຸ້ມ ອ້າຍຢ້ານເຈົ້າບໍ່ເຊົາຈັກເທື່ອໄດ໋. ຢ້ານອີກຢ່າງໜຶ່ງຄືຢ້ານນ້ອງຕຸ້ມມີລູກຢູ່ແຫຼະ ຖືພາມາອີກພໍແຮງເລີຍ. ຢາກໄດ້ຢູ່ບໍ່ນ້ອງຕຸ້ມດຽວນີ້ນະ? ບໍ່ຢາກໄດ້. ຖາມຜົວແລ້ວ ຜົວຢາກໄດ້ບໍ່ດຽວນີ້? ເອີ ໃຫ້ມັນເປັນແບບນີ້ເດີນ້ອງຕຸ້ມເດີ. ໃຫ້ມາຈັ່ງໃດ 3 ເດືອນເຂົ້າມາແລ້ວທ້ອງປຸ້ງແລ້ວບໍ່ເອົາໄດ໋ນ້ອງຕຸ້ມ. ເອົາດີໆໄດ໋ ເພາະວ່າເຮົາເວົ້າເລື່ອງຝັງເຂັມກັບນ້ອງກະໃຫ້ນ້ອງຕັດສິນໃຈເອງພີ່ນ້ອງເອີຍ. ເຮົາບອກໄປແລ້ວ ແນະນຳໄປແລ້ວທຸກຢ່າງ. ຄັນວ່າສັກຢາກະ ຄັນສົມມຸດວ່າເຈົ້າໄປສັກກະເດືອນໜຶ່ງເຈົ້າຕ້ອງໄດ້ໄປແລ້ວນ້ອງຕຸ້ມ. ຄົບເດືອນແລ້ວກໍຕ້ອງໄດ້ໄປ. ຄັນບໍ່ໄປແຮ່ງມີງ່າຍ ກິນຢາກໍຕ້ອງໄດ້ກິນ. ອ້າຍກໍບໍ່ຮູ້ປານໃດດອກ ອ່ານຈາກຄອມເມັນລ້ວນໆເລີຍ. ກໍມີຫຼາຍຄົນແນະນຳເຂົ້າມາພີ່ນ້ອງ. ຖ້າຝັງເຂັມເຮົາກໍເຈັບແຕ່ເທື່ອດຽວຫັ້ນແຫຼະ ໄປສັກຢານີ້ເຈັບຄູ່ເດືອນນີ້ລະ. ຢ້ານເຂັມອີກນ້ອງຕຸ້ມນະ. ຄັນຈະສັກຢານີ້ເຈົ້າບໍ່ຢ້ານບໍ່ນ້ອງຕຸ້ມ? ໃຜຈະປົບພຸ້ນແຫຼະ. ຢ້ານເຂັມກັບຢ້ານເລືອດນີ້ ຢ້ານໃດຫຼາຍກ່ອນ? ຢ້ານໝົດເລີຍ. ຈັກວິນໆເລີຍແມ່ນບໍ່ເຫັນນີ້? ຢ້ານບໍ່ມີລູກ. ຝັງເຂັມຢ້ານບໍ່ມີລູກ? ມີແຫຼະອີ່ຫຼ້າ ເປັນຫຍັງຊິບໍ່ມີ? ບໍ່ໄດ້ແມ່ນມີແຕ່ເຈົ້າເດ້ນ້ອງຕຸ້ມໄປຝັງເຂັມນະ ມັນຫຼາຍຄົນນະໄປຝັງ. ຄົນຍັງນ້ອຍປານນີ້ນະ ບາງຄົນກະລູກຍັງນ້ອຍ ຈັບພໍ່ແມ່ເອົາລູກໄປຝັງເຂັມໝົດ. ເພາະວ່າເຂົາເຈົ້າປ້ອງກັນໄວ້ດີທີ່ສຸດພີ່ນ້ອງເອີຍ. ຝັງເຂັມລະຢ້ານບໍ່ມີຄວາມຄິດເຈົ້າ. ເອົາເຂັມອອກກໍມີແລ້ວລະນ້ອງຕຸ້ມເອີຍ. ເຖິງຊິບໍ່ຮອດ 3 ປີ ຄັນວ່າຢາກໄດ້ແລ້ວກໍຮອດປີ 2 ປີກໍຢາກເອົາອອກກໍໄປເອົາອອກ. ແຕ່ວ່າຄັນດີທີ່ສຸດກໍ 3 ປີກໍພໍດີນ້ອງຕຸ້ມເປັນສາວ 17 ປີ 18 ປີ ໝ່ອງນີ້ແຫຼະ. ເຮັດແຕ່ໄຮ່ນ້ອງຕຸ້ມດຽວນີ້. ເຂົ້ານ້ຳນີ້ມີກິນຢູ່ບໍ່? ມີເຂົ້າກິນຢູ່ບໍ່ນ້ອງຕຸ້ມດຽວນີ້? ຫຶ? ຍັງເຂົ້າຈັກໂລນ້ອງຕຸ້ມ? ຫຶ? ມາດັງໆ ແດ່ອີ່ຫຼ້າ. ຍັງຈັກໂລກະ? ອ້າຍລະບໍ່ໄດ້ຍິນສຽງເຈົ້າເລີຍອີ່ຫຼ້າເອີຍ. ເວົ້າແຕ່ດົນພີ່ນ້ອງ ລືມເປີດໄມໃຫ້ນ້ອງຕຸ້ມ. ຕາຍຄັກບາດນີ້ ບໍ່ໄດ້ຍິນສຽງຄັກແນ່. ເອົ້າ ໂອ້ຍ ພີ່ນ້ອງເອີຍ ຄັກແນ່ ນ້ອງຕຸ້ມແຮ່ງເວົ້າດັງຊ້ຳ ບໍ່ໄດ້ຍິນສຽງເຈົ້າເລີຍຄລິບນີ້ນະ. ລືມເປີດໄມໃຫ້ນ້ອງຕຸ້ມ. ໃສ່ນ້ອງຕຸ້ມພາມາເບິ່ງແດ່ດູ ມັນຊິບໍ່ປິວກ່ອນບໍ່ນີ້ນະ? ຝົນຕົກນີ້ບໍ່ກຸ້ມໃຈບໍ່? ອຸກບໍ່ ລົມມາແຮງໆ ນີ້? ມາຕັ້ງແຕ່ເຮົາມາເຮັດໃຫ້ແຕ່ຕອນນັ້ນພຸ້ນແຫຼະພີ່ນ້ອງເອີຍ. ຄັນວ່າເລື່ອງປິວມັນກໍບໍ່ປິວດອກຊ່ຳນີ້ນະ ແຕ່ວ່າຄັນຫາໄມ້ໃຫຍ່ກ່ອນນີ້ກໍຊິດີກ່ອນຫັ້ນນະນ້ອງຕຸ້ມ. ປະມານຊ່ຳແຂນຊ່ຳຂານີ້ກໍໄດ້ແລ້ວ ໃຫ້ມັນແໜ້ນກວ່ານີ້. ແຕ່ວ່າອັນນີ້ກໍ ມັນກໍປອດໄພຢູ່ດອກ. ເກັບມາມື້ລະທ່ອນ ມື້ລະທ່ອນກໍໄດ້ນ້ອງຕຸ້ມ. ຂຶ້ນກະ ອາກວງກໍໜ້າຈະເຮັດເປັນແລ້ວແຫຼະ ມື້ນັ້ນກະຂຶ້ນນຳກັນ. ຊິກິນເຂົ້າກັບແກງໜໍ່ໄມ້ມື້ແລງນີ້. ອັນນັ້ນບໍ່ໜໍ່ໄມ້ນະ? ຄືໄດ້ໜ້ອຍແທ້ລະ ມາພີ້. ໜຶ່ງໜໍ່ໄມ້. ຮະ? ຢູ່ເຮືອນໜຶ່ງໜໍ່ໄມ້. ບໍ່ແມ່ນບໍ່ໜໍ່ໄມ້ອັນນີ້? ໜໍ່ໄມ້. ໂອ້ຍ ຄິດວ່າໜໍ່ໄມ້ໄດ໋ນີ້. ຂອງໃຜນີ້? ຂອງຂ້ອຍ. ເຈົ້າກໍໄປຫາຄືກັນຫັ້ນນະ? ຢ້ານຟ້າ. ຮະ? ຢ້ານຟ້າ. ປະຢູ່ນີ້ ຢ້ານຟ້າ. ຢ້ານຟ້າຜ່າລະປະຢູ່ນີ້. ຊາວນີ້ລະເບິ່ງ ໄອ້ເບິ່ງດູໜໍ່ໄມ້ນີ້. ໜໍ່ໄມ້. ຮະ? ຈັບໄດ້ນີ້ລະ. ໜໍ່ໄມ້. ພໍໄດ້ແກງ. ໃຜຊິປອກນີ້ນະ? ໜໍ່ໄມ້ໄຜ່. ໜໍ່ໄມ້ໄຜ່. ເຈົ້າບໍ່ປອກມາພີ້ລະ ອອກຈາກກອງຕົ້ນໄມ້. ຊິເຮັດຈັກໂມງນ້ອງຕຸ້ມເອີຍ? ຈັກໂມງຊິແກງ? ຈັກໜ້ອຍ. ຊິເຈົ້າກໍຮູ້ໂມງມາອີ່ລະ. ດຽວນີ້ຈັກໂມງແລ້ວເຈົ້າວ່າ? 4 ໂມງ. 4 ໂມງ. ໂອ້ ເຈົ້າຄືຮູ້ນ້ອງຕຸ້ມ? ເຈົ້າເບິ່ງຟ້າບໍ່ນ້ອງຕຸ້ມເອີຍ? ແຕ່ວ່າກໍຈະບໍ່ມີໂມງເບິ່ງ. ຮູ້ຊະເນາະ 4 ໂມງຈັກນາທີ? ຈະລອງເດົາເບິ່ງດູນ້ອງຕຸ້ມ. ແນວນີ້ ນ້ອງຕຸ້ມເອີຍ ຊິເຈົ້າກໍຮູ້ບໍ່? 6 ໂມງ ຄືສົມມຸດວ່າ 6 ໂມງຈັກນາທີ ຈັກນາທີນີ້ ຮູ້ບໍ່ນ້ອງຕຸ້ມ? ເບິ່ງເປັນບໍ່? ຄືສົມມຸດວ່າໃຫ້ເບິ່ງນີ້ ເປັນບໍ່? ແຕ່ວ່າຄັນເວົ້ານີ້ເວົ້າບໍ່ເປັນ. ແປັບດຽວກໍຄ່ຳ ແປັບດຽວກໍຄ່ຳ ພີ່ນ້ອງ ຝົນຕົກແບບນີ້ນະ. ກຽມໜຶ້ງເຂົ້າ ໜຶ້ງແລ້ວບໍ່ເຂົ້ານະ? ໂດຍ. ໜຶ້ງແລ້ວ. ມາແຕ່ໄຮ່ ມາຈັກໂມງນ້ອງຕຸ້ມ? ມາ 3 ໂມງ. ມາ 3 ໂມງ. ບັດໄປໄດ້ໄປຈັກໂມງນີ້ລະ? 7 ໂມງ. 7 ໂມງ ຕື່ນແຕ່ເຊົ້າແລ້ວກໍໄປເລີຍ. ພໍດີຕາເວັນຫາກໍຂຶ້ນພີ່ນ້ອງ 7 ໂມງ. ໄປກັບໃຜແດ່ນີ້ລະ? ໄປຜົວ. ໄປກັບຜົວສອງຄົນ. ກວ້າງບໍ່ນ້ອງຕຸ້ມ ໄຮ່ຊິເຈົ້ານະ? ບໍ່ນ້ອງຕຸ້ມ? ກວ້າງບໍ່ໄຮ່? ກວ້າງ. ໄດ້ເຂົ້າປະມານຈັກກະສອບນີ້ລະ? ຈັກສອບ? ຮູ້ຢູ່ບໍ່? ໄລ່ເປັນບໍ່ເຂົ້າ? ໄລ່ບໍ່ເປັນ. ເອົ້າ ໄດ້ຫຼາຍຫຼືໄດ້ໜ້ອຍ? ມາເບິ່ງນີ້ລະ. ນ້ອງຕຸ້ມຢາກອາຍໆນະ ໃຫ້ບໍ່ໄດ້ເຂົ້າມາດົນລະອາຍບໍ່? ອໍ ບໍ່ໄດ້ອາຍເນາະ. ດີແລ້ວຊັ້ນນະ. ສ່ວນຫຼາຍອ້າຍເຫັນ ອ້າຍໄປຫາຫຼາຍຄອບຄົວໄດ໋ ເຂົາເຈົ້າໄດ້ເຂົ້າແຕ່ກະສອບໜຶ່ງສອງກະສອບ ໄດ້ໜ້ອຍອີ່ຫຼີຫຼາຍໆ. ເຈົ້າເຮັດຮອດໃສແລ້ວໄຮ່ນະ? ຈູດແລ້ວ? ຈູດແລ້ວ ປູກເຂົ້າແລ້ວ. ປູກແລ້ວດຽວນີ້ນະ. ເຂົາມາຈູດຕອນນີ້ບໍ່ໄດ້ດອກເນາະ ຍາມຝົນແລ້ວ. ໂອ້ ບໍ່ໄດ້ຈູດ. ປູກເຂົ້າລະ ເຂົ້າອອກລະ. ເອີ ນ້ອງຕຸ້ມ ອ້າຍຊິຖາມຢ່າງໜຶ່ງ ເຈົ້າເຄີຍເຫັນຄົນໄປເຮັດໄຮ່ແລ້ວຖືກລະເບີດບໍ່? ເຄີຍໄດ້ຍິນບໍ່? ແຖວນີ້ກໍບໍ່ມີແມ່ນບໍ່? ຢ້ານຢູ່ບໍ່ຊິເຈົ້າກະ? ຢ້ານ. ລະວັງເດີນ້ອງຕຸ້ມເດີ. ເມື່ອກີ້ນີ້ຫາກໍມາ ຜູ້ນັ້ນແຫຼະ ກໍບໍ່ໄດ້ໄກຈາກເຮືອນເຈົ້າດອກ ຢູ່ນອກນີ້ ລາວເຮັດໄຮ່ ລາວຈູດໄຮ່ ແລ້ວລະເບີດແຕກໃສ່ລາວ ລາວຍ່າງບໍ່ໄດ້ ພິການເລີຍ. ລະວັງເດີ ຊິເຈົ້າເຮັດໄຮ່ເຮັດຫຍັງເດີ. ເພາະວ່າລະເບີດຢູ່ບ້ານເຮົານີ້ຫຼາຍ ພີ່ນ້ອງເອີຍ ປະເທດລາວນີ້ຫຼາຍທີ່ສຸດລະ ຫຼາຍກວ່າໝູ່ກໍເຂດບ້ານດົງເຊໂປນນີ້ແຫຼະ. ໂອ້ ເລືອດອອກເລີຍບັດນີ້. ເອົາ ນ້ອງຕຸ້ມເດີ ດຽວຊິໄປຫາເບິ່ງໝີ່ ຫາເບິ່ງປາກະປ໋ອງມາໃຫ້ເຈົ້າໄວ້ກິນ. ເອົາ ດຽວຖ້າຢູ່ນີ້ແຫຼະອີ່ຫຼ້າ ດຽວແບ່ງໄປໃຫ້ນ້ອງ ດຽວໄປໃຫ້ນ້ອງ. ຢ້ານເຈັບທ້ອງ. ເມື່ອກີ້ນີ້ກໍປີລືມໄມຢູ່ກັບນ້ອງຕຸ້ມ. ຢ້ານເຈັບທ້ອງ. ໝູສຸກໄດ໋. ໂອ້ ເອົາອີ່ຫຼ້າ ອັນນີ້ນະ ເອົາໄວ້ກິນເດີ. ຊິກິນແກງໜໍ່ໄມ້ ຫຼືຊິກິນປາກະປ໋ອງ? ເອົາອີ່ຫຼ້າ. ຂອບໃຈ. ເອົາປົງໄວ້ນີ້ກໍໄດ້ ໜັກເຕີບຢູ່ເດ້. ໂອ້ ບໍ່ໄດ້ດອກ ແບກໜັກບໍ່ໄດ້. ຊິກິນອີ່ຫຍັງແທ້ບັດນີ້ມື້ແລງນີ້? ບໍ່ ອັນນີ້ນະຄືຊື່ໆນັ້ນລະເນາະ ແບກໜັກກວ່ານີ້ກໍໄດ້ບໍ່ຢູ່ ໜັກກວ່ານີ້. ບໍ່ແມ່ນບໍ່ນ້ອງຕຸ້ມ ອັນນີ້ນະ? ບໍ່ແມ່ນເຈົ້າແບກມາ? ບໍ່ແມ່ນ ຜູ້ໃດແບກມາອັນນີ້ນະ? ພວກ. ເອີ ຫ້ວຍ ຈັກໜ້ອຍ ຕຸ້ມເກັ່ງເນາະ ແພ້ເຊີຍບໍ່ຫຼາຍນີ້. ແນ່ເນາະ ສະບາຍເນາະ. ແບກອັນນີ້ນະ ໂອ້ ຢາກໜັກເຕີບເດ້ພີ່ນ້ອງ ແຕ່ວ່າສະບາຍມາກ ອັນນັ້ນນະ ນ້ອງຕຸ້ມເນາະ. ອັນນີ້ແບກມາແຕ່ໃສລະ? ແບກແຕ່ໄຮ່. ເຈົ້າແບກມາແຕ່ໄຮ່ພຸ້ນ? ພວກ. ຊ່ຳນີ້ກໍໄດ້ນະ ນ້ອງຕຸ້ມເອົາມາໃສ່ລົບຫັ້ນນະ ໄມ້ຊ່ຳນີ້ ຊ່ຳນີ້. ຄືແບກມາໄກແທ້ລະ ໄມ້ຊິເອົາມາດັງໄຟຊື່ໆບໍ? ອັນນີ້ນ້ອງຕຸ້ມໄປຫາມາ ຢ້ານຟ້າຜ່າ ຖິ້ມປະໄວ້ນີ້ເລີຍ. ໂດຍ. ປົບເລີຍບໍ? ໂດຍ. ຕຸ້ມເອີຍ ເອົາ ມື້ນີ້ອ້າຍກັບກ່ອນເດີອີ່ຫຼ້າເດີ. ຝົນກໍກຳລັງຕົກພີ່ນ້ອງຕອນນີ້. ເອົາ ຢູ່ດີມີແຮງນ້ອງຕຸ້ມ. ໂດຍ. ຈັ່ງໃດກໍມາແຕ່ໄຮ່ກໍຫາເກັບໄມ້ເກັບຫຍັງມາໃຫ້ອາກວາງມາໃສ່ຊະ ມື້ລະອັນສອງອັນກໍໄດ້ນ້ອງຕຸ້ມ. ຄັນເຮົາປາດເລີຍກໍຊິບໍ່ໄດ້ໃສ່ຈັກເທື່ອ. ເອົາ ຢູ່ດີມີແຮງເດີນ້ອງຕຸ້ມເດີ. ຢ່າຟ້າວເອົາໄດ໋ລູກນະ ຢ່າຟ້າວແທ້ໆເດີ ອັນນີ້ນະ. ບໍ່. ຈັກໜ້ອຍມາ 4-5 ເດືອນຂຶ້ນມາບັດທ້ອງປຸ້ງ. ບໍ່ເອົາໄດ໋ນ້ອງຕຸ້ມ. ເອົາ ຂອບຄຸນຂອບໃຈຜູ້ໃຫຍ່ໃຈດີເພິ່ນແດ່ອີ່ຫຼ້າ. ຂອບໃຈ. ດຽວມື້ໜ້າອ້າຍມາຫາໃໝ່. ໂອ້ຍ ພີ່ນ້ອງເອີຍ ຕາຍຄັກ ບໍ່ໄດ້ເປີດໄມນ້ອງຕຸ້ມຕອນແລກ. ນ້ອງຕຸ້ມແຮ່ງເວົ້າດັງໆ ພີ່ນ້ອງ ຈັກຊິໄດ້ຍິນສຽງນ້ອງຕຸ້ມຫຼືບໍ່. ກັບນ້ອງຕຸ້ມກະ ເຮົາກະເວົ້າໄປຫຼາຍເທື່ອໃນເລື່ອງແບກໜັກ ເຮັດວຽກໜັກນີ້ກະບໍ່ຮູ້ວ່າເຂົາເຈົ້າເຮັດວຽກອີ່ຫຍັງແດ່ ແຕ່ວ່ານ້ອງຕຸ້ມນີ້ໜ້າຈະບໍ່ບອກດອກ ຄັນສົມມຸດວ່າແບກນ້ຳແບກຫຍັງນີ້ ເພາະວ່າເຮົາເຄີຍບອກນ້ອງໄປ ນ້ອງບໍ່ໄດ້ເຊົາເດ້ພີ່ນ້ອງ. ອັນໂຕເລືອດອອກຫັ້ນກະ ດຽວນີ້ກະຍັງເລືອດອອກຢູ່. ກໍປີສັນນິຖານວ່າໜ້າຈະເຮັດວຽກໜັກນີ້ແຫຼະ. ຄັນຜູ້ໃດຮູ້ກໍຄອມເມັນບອກກັນມາໄດ້ເດີພີ່ນ້ອງ. ອັນນີ້ເຮົາຕ້ອງຟ້າວເຄຍອອກໄປ ເພາະວ່າຝົນຕົກມາອີກ. ຕອນນີ້ຕອນເຮົາເຂົ້າມາຕາມທີ່ພີ່ນ້ອງເຫັນນັ້ນແຫຼະ ນ້ຳມັນເຊາະທາງຢູ່. ເຮົາອອກໄປນີ້ກໍຊິກວ່າທີ່ເຮົາເຂົ້າມາກໍຫຼາຍເຕີບຢູ່ພີ່ນ້ອງ. ນ້ຳກໍເລີ່ມແຫ້ງຂຶ້ນ ແຫ້ງຂຶ້ນ ຝົນມັນຕົກເດ້. ໂອເຄພີ່ນ້ອງ ຈັ່ງໃດກໍຕ້ອງຂໍຂອບຄຸນຂອບໃຈທາງຜູ້ໃຫຍ່ໃຈດີ ແລະກໍທ່ານຜູ້ຊົມທຸກໆທ່ານທີ່ເບິ່ງຈົນຈົບຄລິບ. ຜິດພາດປະການໃດກໍພີ່ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກັບພີ່ເດີພີ່ນ້ອງ. ເຮົາບໍ່ໄດ້ມາຫານ້ອງຕຸ້ມກັນດົນເຕີບແລ້ວ ແລ້ວກະເລື່ອງໃສ່ໄມ້ໃສ່ລົບນີ້ກະ ເຮົາກໍບອກໄປຫຼາຍເທື່ອແລ້ວ. ອາກວາງກະຕອນຍັງບໍ່ທັນເຮັດໃຫ້ ກໍມື້ອື່ນ ມື້ອື່ນນ້ອງຕຸ້ມກະຈົນບໍ່ຊ່າງຊິວ່າແຫຼະ. ໂອເຄພີ່ນ້ອງ ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ກໍພີ່ຊິຂໍຕົວໄປກ່ອນພີ່ນ້ອງ. ສະບາຍດີ.